ສະບາຍດີເນາະ, ຂ້າພະເຈົ້າຊື່ນາງ ກູຫວັງ, ປັດຈຸບັນນີ້ຢູ່ບ້ານທົ່ງແສນ ເມືອງຄຳເກີດ ແຂວງບໍລິຄຳໄຊເນາະ, ອາຍຸກະ 35 ປີ. ສ້າງຄອບຄົວນຳດຽວມາກະມີລູກສີ່ຄົນ, ຍິງຜູ້ໜຶ່ງ ຊາຍກະສາມຄົນ. ປັດຈຸບັນນີ້ກະແມ່ນເຮັດໄຮ່ເຮັດນາ ແລະ ລ້ຽງໄກ່ຊົນເນາະ. ເພິ່ນກະສະໜອງຄືຄອກໄກ່ນີ້ແຫຼະ, ຄອກໄກ່ ເຮືອນຮົ່ມ ກັບເງິນສົມທົບໃຫ້ເຮົາເຮັດເປັນກອງທຶນສ້າງລາຍຮັບ. ຊຸດທຳອິດເພິ່ນກະເອົາ 162 ໂຕ, ອາຫານກະເປັນ 20 ເປົາ, ດອກໄຟຫົກດອກ ອັນນີ້ແຫຼະ. ກະມີຄວາມຮູ້ສຶກດີໃຈ ເພາະວ່າໄດ້ຮັບອົງການກອຍກະນີ້ ເຮົາກະມີລາຍຮັບ ລາຍໄດ້ມາໃຊ້ເສີມກັບຄອບຄົວຫຼາຍຢ່າງ. ງວດໜຶ່ງກະປະມານ 6-7 ລ້ານ ອັນນີ້ແຫຼະ ໂຕທີ່ເຮົາກຳໄລມານະ ກະເຮັດໃຫ້ຄອບຄົວເຮົາກະດີຂຶ້ນ, ເຮົາກະມີຢູ່ມີກິນ. ແຕ່ກ່ອນເຮົາກະລ້ຽງແບບທຳມະຊາດນີ້ ແລ້ວຕໍ່ມາລະອົງການກອຍກະນີ້ເພິ່ນກະຊ່ວຍເຫຼືອເນາະ ແລ້ວກະດີໃຈວ່າເພິ່ນຊ່ວຍເຫຼືອ ເຮົາກະມີລາຍຮັບ. ເມື່ອກ່ອນນັ້ນນະ ເຮົາມີແຕ່ລ້ຽງວ່າລ້ຽງແບບທຳມະຊາດ ເອົາສາລີ ຮາມອັນນັ້ນເກືອ ກະປ່ອຍໄປຕາມທຳມະຊາດເນາະ. ແລ້ວກະສົມມຸດວ່າໄກ່ແມ່ໂຕໜຶ່ງ ແຕ້ມມາກະໄດ້ 10 ລູກ, ທ້າຍມາກະມີແຕ່ສີ່ຫ້າ. ແຕ່ວ່າປັດຈຸບັນນີ້ລະ ອົງການກອຍກະນີ້ຊ່ວຍເຫຼືອເຮົາ, ເຮົາກະເອົາເຂົ້າຄືວ່າ 100 ປາຍໂຕ, ກະຕາຍແຕ່ສອງສາມໂຕ, ກະຍັງໄດ້ຫຼາຍຢູ່ວ່ານະ. ກະມີແຜນຢູ່ວ່າຕໍ່ໜ້ານີ້ເຮົາກະໄຂ່ສຸດງວດທີສອງແລ້ວນີ້ ກະຊິເອົາລູກໄກ່ມາເຂົ້າຕື່ມ, ລູກໄກ່ອະນຸບານມາເຂົ້າຕື່ມເນາະ ແລະ ມີແຜນວ່າຊິສ້າງຄອກໄກ່ຕື່ມໃຫ້ມັນໄດ້ຫຼາຍຄອກ ໃຫ້ເປັນແບບວ່າເປັນອາຊີບເລີຍນະ. ຂ້າພະເຈົ້າກໍຂໍຕາງໜ້າໝົດກຸ່ມລ້ຽງໄກ່ເຮົາເນາະ ຂໍຂອບໃຈຫຼາຍໆໃຫ້ໂຄງການກອຍກະທີ່ຊ່ວຍເຫຼືອໃຫ້ເຮົາມີລາຍຮັບລາຍຈ່າຍ ມີຢູ່ມີກິນເນາະ ເຮັດໃຫ້ເຮົາມີອາຊີບ ແລະ ກະສຸດທ້າຍນີ້ກໍມີແຕ່ຂໍຂອບໃຈຫຼາຍໆຫັ້ນແຫຼະເນາະ. ສະບາຍດີ, ຂ້າພະເຈົ້າຊື່ ຄຳໄພ ອະທິຖານ, ປັດຈຸບັນນີ້ຢູ່ບ້ານທົ່ງແສນ ເມືອງເກີດ ແຂວງອຸດົມໄຊ, ອາຍຸ 33 ປີ. ປັດຈຸບັນປະກອບອາຊີບກະສິກຳເປັນຫຼັກ. ຫຼັງຈາກທີ່ໄດ້ຮັບການສະໜັບສະໜູນອຸປະກອນຕ່າງໆຈາກອົງການກອຍກະ ມີລາຍຮັບດີຂຶ້ນກວ່າເກົ່າເນາະ. ກ່ອນທີ່ຈະບໍ່ມີເຮືອນຮົ່ມຕອນນັ້ນເນາະ, ລາຍຮັບບໍ່ທັນມີເຮືອນຮົ່ມຕໍ່ເດືອນແມ່ນລ້ານຫ້າ 2 ລ້ານກີບເນາະ. ປັດຈຸບັນແມ່ນມີລາຍຮັບ 3 ລ້ານຫາ 5 ລ້ານກີບຕໍ່ເດືອນ. ການປູກພືດແມ່ນຈະປູກພືດໝູນວຽນກັນໄປ, ບໍ່ໄດ້ປູກຊ້ຳເນາະ. ປົກກະຕິແມ່ນປູກຜັກຫອມປ້ອມ, ຫອມບົ່ວ ແລະ ກະຜັກກາດຕື່ມອີກ. ຄວາມຮູ້ສຶກຂອງຂ້າພະເຈົ້າແມ່ນຮູ້ສຶກດີໃຈຫຼາຍເນາະ ທີ່ທາງອົງການກອຍກະໄດ້ໃຫ້ການສະໜັບສະໜູນທາງດ້ານອຸປະກອນຕ່າງໆ, ບໍ່ວ່າຈະເປັນຝາຢາງ, ເສົາ, ຊີມັງ ແລະ ອຸປະກອນອື່ນໆເນາະ, ເຮັດໃຫ້ປູກຜັກໃນລະດູຝົນໄດ້, ສາມາດສ້າງລາຍຮັບຂອງຂ້າພະເຈົ້າໄດ້ເພີ່ມກວ່າເກົ່າເນາະ. ໃນອະນາຄົດແມ່ນຈະມີແຜນສ້າງເຮືອນຮົ່ມຕື່ມອີກເນາະ ເພື່ອໃຫ້ພຽງພໍກັບຄວາມຕ້ອງການຂອງຕະຫຼາດ, ໂດຍສະເພາະແມ່ນຍາມຝົນເນາະ. ຂ້າພະເຈົ້າກໍຂໍຂອບອົກຂອບໃຈນຳທາງອົງການກອຍກະທີ່ໃຫ້ທຶນ ໃຫ້ອຸປະກອນຕ່າງໆ ທີ່ມາສ້າງເຮືອນຮົ່ມໃນການປູກຜັກຂອງຂ້າພະເຈົ້າ ທີ່ສາມາດເຮັດໃຫ້ຂ້າພະເຈົ້າມີລາຍຮັບຂຶ້ນດີກວ່າເກົ່າ.